ມາ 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 ພີ່ນ້ອງໝົດສູ່ຜູ້ສູ່ຄົນເດີ ມາຄົວກິນນຳອ້າຍທິດເດີມື້ນີ້ເດີ. ເມນູຂອງອ້າຍທິດມື້ນີ້ຄືຕົ້ມອຶ່ງໄຂ່ເນາະ, ແຕ່ວ່າອ້າຍທິດໄປລວກມາກ່ອນ ແລ້ວໄຂ່ມັນແຕກອອກໝົດແລ້ວນີ້ ຍັງເຫຼືອແຕ່ບາງໂຕເນາະ. ໄຂ່ມັນແຕກເນາະ, ຕົ້ມອຶ່ງໄຂ່ ກິນແຮກປີເດີ ກິນປີແລກ ຄັ້ງແລກຂອງປີ ຟ້າຝົນເນາະ ມີອຶ່ງອອກເນາະ. ອັນນີ້ຈະເປັນເຄື່ອງປຸງຂອງພວກເຮົາເດີ ອັນນີ້ເດີ ນີ້ ເຄື່ອງປຸງຂອງພວກເຮົາຄືໝາກເຜັດ ຫຼື ພິກ ຫອມບົວແດງ ໝາກເລັ່ນເນາະ ມະເຂືອເທດ ໝາກເລັ່ນ ມີຂ່າ ມີຂີງໄຄ ມີໃບຂີ້ຫູດ ໃບມະກຮູດ ໃບມະຂາມອ່ອນນີ້ ເພີ່ມຄວາມສົ້ມ. ອັນນີ້ເລີຍ ຜັກຫອມບົວ ໃບອີ່ຕູ່ເນາະ ພວກນີ້ເນາະ. ອັນນີ້ຈະເປັນເຄື່ອງປຸງຂອງເຮົາມື້ນີ້ເດີ. ອັນນີ້ເປັນເກືອ ຂະໜໍ່ ແປ້ງນົວ ຜົງຊູລົດ ອຶ່ງຂອງເຮົາມື້ນີ້ເນາະ. ມາ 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 ບັດນີ້ເຮົາເອົາເກືອແປ້ງນົວໃສ່ກ່ອນເນາະ. ອັນນີ້ເກືອ ເກືອ ເກືອ ເອົາ ໝໍ້ຂອງເຮົາກຳລັງຈະເດືອດແລ້ວ. ຜົງຊູລົດ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ຕາມໃຈຜູ້ມັກ. ຜົງຊູລົດ ອັນນີ້ແມ່ນຂະໜໍ່ ເພີ່ມລົດຊາດຂອງມັນໄປເລີຍ. ບັດນີ້ເຮົາມາປຸງອັນເຄື່ອງນີ້ເລີຍເນາະ. ເອົາເກືອແປ້ງນົວອອກກ່ອນ. ເອົາເກືອແປ້ງນົວໃສ່ແລ້ວ ບາດນີ້ເຮົາຈະເອົາເຄື່ອງປຸງນີ້ໃສ່. ໂຕອຶ່ງນ້ຳຝົນເຮົາຈະໃສ່ຕາມຫຼັງເນາະ. ນີ້ ຈັດໃສ່ເລີຍເນາະ. ດູ ຂີງໄຄມັນຍັງໃສ່ນີ້ໝົດເລີຍ. ເອົາໝາກເລັ່ນມາໃສ່ຕາມຫຼັງກໍໄດ້. ນີ້ ພິກໃສ່ເລີຍ ໃສ່ຫຼາຍໆ ແຊບຫຼາຍ ພິກ. ຂ່າ ພິກ ໝາກເຜັດນີ້ແຫຼະ ໃບຂີ້ຫູດ ໃບມະກຮູດ ນີ້ ຂ່າລົງໄປເລີຍ. ນີ້ ໂອ້ ສຸດຍອດນະ. ເອົາໃບມະຂາມ ໃບມະຂາມລົງເລີຍ ເພື່ອຄວາມສົ້ມເນາະ. ອັນນີ້ເຮົາຄ່ອຍໃສ່ຕາມຫຼັງ ອັນນີ້ເຮົາຄ່ອຍໄປໃສ່ຕາມຫຼັງເນາະ. ອັນນີ້ເຮົາມາປິດຝາໄວ້ກ່ອນ. ຖ້າມັນເດືອດໆ ແລ້ວບັດນັ້ນຍັງເອົາໂຕອຶ່ງລົງເນາະ. ຖ້າມັນເດືອດໆກ່ອນ ແລ້ວຍັງເອົາໂຕອຶ່ງລົງ. ຕັ້ງໄຟຊະກ່ອນເດີ. ເມນູຂອງອ້າຍທິດມື້ນີ້ເດີ ຕົ້ມອຶ່ງໄຂ່. ນີ້ ຖ້າມັນເດືອດໆ ແລ້ວເຮົາເອົາອຶ່ງລົງເນາະ. ເອົາຈັກໜ້ອຍຄ່ອຍໄປເບິ່ງຕອນເອົາອຶ່ງລົງກັນເນາະ. ມາ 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 ເຮົາໄປໄຂໝໍ້ເບິ່ງນຳກັນບັດນີ້. ຫວັງວ່າມັນຈະຟົດແລ້ວເນາະ ເດືອດແລ້ວເນາະ. ຄັນມັນເດືອດແລ້ວ ໂອ້ ເດືອດຟຸດໆເລີຍ. ຄັນມັນເດືອດແລ້ວ ເຮົາເອົາອຶ່ງລົງໄດ້ເລີຍເນາະ. ມາ ມາ ບັດນີ້ເອົາອຶ່ງລົງເລີຍ. ນີ້ ໂລປາຍພຸ້ນໄດ໋ນີ້ນະ. ເຫັນບໍ່ພີ່ນ້ອງ ໂລປາຍ ມີໄຂ່ພ້ອມ. ຟົດເດືອດລຸດໆໆເລີຍ. ຟຸດໆໆລົງເລີຍ. ໂອ້ ຄັກໆໆໆໆ ບາດນີ້ ປະມັນໄວ້ໄລຍະໜຶ່ງເນາະ. ໂອ້ ປະມານຊົ່ວໂມງໜຶ່ງພຸ້ນບໍນີ້ເນາະ. ໃຫ້ອຶ່ງມັນໄດ້ທີ່ໄດ້ທາງ. ອັນນີ້ໝາກເລັ່ນກັບໃບເຄື່ອງຫອມນີ້ລະແມ່ນເຮົາເອົາໄວ້ບາດໃສ່ບາດສຸດທ້າຍເນາະ. ເຮົາໃສ່ແລ້ວເຮົາກໍປົງເລີຍບາດນັ້ນເນາະ. ເອົາ ອັນນີ້ເຮົາມາລໍຖ້າເນາະ ເຮົາມາລໍຖ້າອີກປະມານຊົ່ວໂມງໜຶ່ງ ຄ່ອຍມາເຈີກັນໃໝ່ເນາະ. ໄປ ແລ້ວຈັກໜ້ອຍມາເບິ່ງໃໝ່. ມາ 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 ບາດນີ້ເຮົາໄປເບິ່ງນຳກັນເນາະ. ຫວັງວ່າຈະໄດ້ແລ້ວ. ຊົ່ວໂມງໜຶ່ງຜ່ານໄປແລ້ວ. ໂອ້ ພຸ້ນນະພີ່ນ້ອງເອີຍ ຫອມທະລຸຈໍເລີຍພຸ້ນ. ໂອ້ ອຶ່ງໄຂ່ ອຶ່ງໄຂ່ ພີ່ນ້ອງ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຊີມເບິ່ງກ່ອນເນາະ ຊີມເບິ່ງກ່ອນ ຊີມເບິ່ງກ່ອນ. ຊີມເບິ່ງກ່ອນ ຊີມເບິ່ງກ່ອນ. ໂອເຄ ໄດ້ເລື່ອງ ໄດ້ເລື່ອງ ໄດ້ແລ້ວ ໄດ້ແລ້ວ. ຍອດແລ້ວ ສຸດຍອດແລ້ວ. ມາ ບາດນີ້ເຮົາເອົານີ້ໃສ່ ເອົາເຄື່ອງນີ້ໃສ່ເປັນສຸດທ້າຍເນາະ. ເອົາ ໃສ່ໝາກເລັ່ນ ຫອມບົວ ຫອມຫຍັງລົງໄປເລີຍ. ອັນນີ້ເຮົາໃສ່ຜູ້ໜຶ່ງ ເຮົາກໍປຸງເລີຍ. ມີໝາກເລັ່ນ ມີຫອມບົວ ມີໃບອີ່ຕູ່ ມີຫຍັງເຂົ້າລົງໄປເລີຍ. ນີ້ ຮຽບຮ້ອຍບາດນີ້. ເດືອດປຸດໆ ເດືອດປຸດໆ ຫອມຄຸບຂຶ້ນມາເລີຍ ຫອມທະລຸຈໍເລີຍພີ່ນ້ອງເອີຍ. ເອົາ ໄປ ບາດນີ້ເຮົາໄປຕັກແລ້ວຄ່ອຍກິນນຳກັນ. ໄປໆ ເຮົາໄປຕັກກ່ອນ ແລ້ວບາດນັ້ນໄປຕັ້ງໂຕະກິນນຳກັນເລີຍເນາະພີ່ນ້ອງເນາະ. ໄປເລີຍ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມາເດີ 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 ມາກິນເຂົ້ານຳອ້າຍທິດເດີມື້ນີ້ເດີ. ເມນູຂອງອ້າຍທິດມື້ນີ້ຄື ນີ້ ຕົ້ມອຶ່ງໄຂ່ເນາະ. ເຫັນບໍ່ພີ່ນ້ອງ? ໂຕອຶ່ງໄຂ່ ອຶ່ງໄຂ່ ອຶ່ງດຶງອ່າງລ່າງຢູ່ເນາະ. ກິນແຮກປີເດີ ຟ້າຝົນ. ມີອຶ່ງເພິ່ນມາຂາຍຢູ່ຕະຫຼາດເນາະ ອ້າຍທິດຊື້ມາຕົ້ມກິນເອງເນາະ. ໂຕໄດ້ໄຂ່ອະ ໂອ້ ໂລປາຍມື້ນີ້ນະ. ຂໍໂທດຂໍອະໄພເດີ ຖ້າຜູ້ໃດບໍ່ກິນອຶ່ງເນາະ. ອ້າຍທິດນີ້ກໍມັກສຸດໃຈລະພຸ້ນ ບັກຫຼາຍໂຕ. ມາ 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 ລົງມືນຳກັນເນາະ ຫິວເຂົ້າແລ້ວ. ເບິ່ງຊີມເບິ່ງກ່ອນ ເພາະວ່າຊີມມື້ກີ້ນີ້ໄດ້ເລື່ອງແລ້ວ. ອັນນີ້ແຈ່ວກັບ ແຈ່ວກັບເຮົາໄດ້ເລື່ອງ ເປັນແຈ່ວສົ້ມເນາະ ແຈ່ວສົ້ມ ເຮົາຈຸເອົາ. ໂອ້ ຄັກຫຼາຍ ຄັກຫຼາຍ ລອງຄໍກ່ອນ. ສຸດຍອດ. ອ້າວ ຂໍໂທດເດີ. ມັນແຊບ ແຊບໂພດ ອະລ່ອຍໂພດ. ຜັກກັບຂອງເຮົາມື້ນີ້ກໍ ມາ ມາ ກິນກັບເຂົ້າໜຽວເໝືອນເດີມ. ເຂົ້າໜຽວ ເຂົ້າໜຽວ ຈັບມືກັນເນາະ. ນວມຊະນີ້ເບິ່ງກ່ອນເນາະ. ໂອ້ ຫອມເຄື່ອງເທດ. ຄັກໆໆໆ ໄຂ່ ຮ້ອນເດີພີ່ນ້ອງ ຮ້ອນ. ເຂົ້າປາກກ່ອນ ລຸຍໄຂ່ ເບິ່ງໄຂ່ກ່ອນ ເບິ່ງໄຂ່ກ່ອນພີ່ນ້ອງ ນີ້ໄຂ່. ໂອ້ຍ ຕົກ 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 ຕົກ. ໂອ້ ກິນ ຄັນມັນຕົກແລ້ວກິນກ່ອນ. ໂອ້ ມັນ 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 ມັນ. ໂອ້ ສຸດຍອດ ສຸດຍອດ. ແບບນີ້ ກິນແບບນີ້. ສຸດຍອດ. ຂໍຂອບນອກກ່ອນ. ໄຂ່ມັນ ໄຂ່ມັນວ່າ. ສົ້ມໆ. ໂຕມີໄຂ່ກໍມີ ໂຕບໍ່ມີກໍມີ. ກິນຍາກກິນຊາໜ້ອຍໜຶ່ງເດີ ເພາະວ່າມັນຮ້ອນ. ຂໍໂທດຂໍອະໄພເດີ ຜູ້ໃດບໍ່ກິນອຶ່ງ. ໄຂ່ ມື້ນີ້ກັບຄືນມາກິນຢູ່ເຮືອນເໝືອນເດີມເນາະ ຫຼັງຈາກໄປວຽງຈັນມາເນາະ. ນີ້ແຫຼະ ບີໃຫ້ເບິ່ງເລີຍ ໄຂ່ເບິ່ງເລີຍ ພີ່ນ້ອງເອີຍ ແຈ່ວສົ້ມຮວດເທົ່າແຫຼະ. ມັນດີ. ເປື້ອນມືໜ້ອຍໜຶ່ງເນາະ. ກິນຢູ່ໜ້າບ້ານນີ້. ມື້ວານນີ້ຝົນ ເຫັນຝົນວ່າ ຕອນແລງກໍຝົນ ບັດຕອນນີ້ເຫັນແດດ. ນ້ຳນົວໆ. ໄຂ່ນີ້ແຕກຢູ່ນອກພີ້ເດ້ ໄຂ່ນີ້. ໂຕນ້ອຍໆກໍມີໄຂ່ ເອົາກະເພາະມັນອອກກ່ອນ. ມີສະໄຕເປັນໂຕເລີຍ. ມາ ລຸຍ. ໂຕລະຄຳ ຄຳລະໂຕ. ໂຕນີ້ແຮງໄຂ່ໃຫຍ່. ໂອ້ ເກາະ ໄຂ່ມັນ. ຊຸ່ມຊ່ຳ ຊຸ່ມຊ່ຳເລີຍ. ບັກຫຼາຍໂຕ ບັກຫຼາຍໂຕພີ່ນ້ອງ. ເນາະ. ຍອດໄຂ່. ມັນດີ ມັນຄັກ. ບໍ່ໄດ້ ບໍ່ມີໄຂ່ ມີກະເພາະ. ໂທ ງັບໄປເຈັດແປດໂຕ. ຍັງໆ ຍັງໆ. ແດດຮ້ອນແລ້ວ ເມື່ອກີ້ຍັງບົດຢູ່ ບັດນີ້ແດດແລ້ວ. ນ້ຳນີ້ນົວແທ້ນົວ. ໂຕນີ້ໄຂ່ແຕກແລ້ວໂຕນີ້. ໂອເຄ ບາຍບາຍ. ຂອບໃຈເດີ FC ເດີ.